ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ທັກທາຍສະບາຍດີກັນ ບັນຍາກາດຕອນທ່ຽງໆເນາະພີ່ນ້ອງເອີຍ. ມື້ນີ້ເນາະ ມື້ນີ້ບ່າວຈິດຊິພາ FC ທຸກຄົນໄປເບິ່ງຖະໜົນຫົນທາງຢູ່ທາງຝັ່ງລາວ ແລະກະມາເບິ່ງຖະໜົນຫົນທາງຢູ່ທາງຝັ່ງໄທເນາະພີ່ນ້ອງເອີຍ. ກະຄືມື້ນີ້ບ່າວຈິດຈະມາປຽບທຽບໃຫ້ເບິ່ງເນາະ ລະຫວ່າງຖະໜົນຫົນທາງຢູ່ທາງຝັ່ງລາວກັບຢູ່ທາງຝັ່ງໄທນີ້ ມັນມີຄວາມແຕກຕ່າງກັນແນວໃດເນາະພີ່ນ້ອງເອີຍ. ຈາກປະສົບການຂອງບ່າວຈິດເອງເລີຍເນາະ ທີ່ໄດ້ປະສົບພົບເຈີມາ ກະຄືບ່າວຈິດກະເປັນຜູ້ໜຶ່ງເນາະ ທີ່ໄດ້ອາໄສຢູ່ທາງປະເທດໄທກະ ໂອ້ ດົນເຕີບໄດ໋ເນາະພີ່ນ້ອງເອີຍ ກະ 10 ກວ່າປີພຸ້ນແຫຼະເນາະ. ກະຄືບ່າວຈິດກະເຄີຍສຶກສາຮ່ຳຮຽນຢູ່ທາງຝັ່ງໄທເນາະ ກະຈົນຈົບມັດທະຍົມຕົ້ນ ກະຄືຈົບ ມ.3 ນັ້ນແຫຼະ. ຈາກທີ່ຈົບ ມ.3 ແລ້ວ ບ່າວຈິດກະໄດ້ເດີນທາງກັບໄປອາໄສຢູ່ບ້ານເນາະ. ນີ້ແຫຼະ ບ່າວຈິດກະຈະມາປຽບທຽບ ແລ້ວກະມາເລົ່າໃຫ້ເບິ່ງເລີຍເນາະ ວ່າຄວາມເປັນຈິງມັນເປັນແນວໃດເນາະ. ຖະໜົນຫົນທາງຢູ່ທາງຝັ່ງລາວກັບຢູ່ທາງຝັ່ງໄທນີ້ ກະຄືຢ່າງທີ່ທຸກຄົນຮູ້ດີນັ້ນແຫຼະເນາະພີ່ນ້ອງ. ກະຄືຖ້າວ່າມາປຽບທຽບກັນແລ້ວກະຄືໜ້າມືກັບຫຼັງມືເລີຍເນາະພີ່ນ້ອງເອີຍ. ຈາກປະສົບການຂອງບ່າວຈິດເນາະ ທີ່ໄດ້ອາໄສຢູ່ຝັ່ງໄທມາກະດົນເນາະ, ບ່າວຈິດສັງເກດເບິ່ງ ບໍ່ວ່າຈະເປັນທາງໄປນາ, ທາງໄປໄຮ່ໄປສວນ, ທາງເຂົ້າໝູ່ບ້ານ, ຊອຍເລັກໆນ້ອຍໆ ຢູ່ທາງຝັ່ງໄທນີ້ ເພິ່ນຈະປູຄອນກຣີດເບິດເລີຍເນາະພີ່ນ້ອງເອີຍ. ຍາກເນາະ ທີ່ຈະຫາທາງດິນແດງຢູ່ທາງແບບຄືຝັ່ງລາວນະ ຍາກເນາະ, ບໍ່ຄ່ອຍມີໃຫ້ເຫັນແລ້ວ. ແຕ່ວ່າຢູ່ທາງຝັ່ງລາວນີ້ ສ່ວນຫຼາຍຈະເປັນທາງດິນແດງຢູ່ເນາະ. ຖ້າວ່າໝູ່ບ້ານໃດທີ່ໄດ້ປູຄອນກຣີດ ນັ້ນກະຄືໝູ່ບ້ານນັ້ນກະຄືເປັນໝູ່ບ້ານທີ່ຈະເລີນ, ເປັນໝູ່ບ້ານທີ່ພັດທະນາແລ້ວເນາະ. ບ່າວຈິດຊິພາທຸກຄົນມາເບິ່ງຖະໜົນຫົນທາງຢູ່ທາງຝັ່ງລາວກ່ອນເນາະ. ອັນນີ້ກະຄືຖະໜົນຫົນທາງຢູ່ທາງຝັ່ງລາວ, ແຕ່ວ່າອັນນີ້ເປັນເສັ້ນທາງຫຼັກເນາະພີ່ນ້ອງເອີຍ, ເສັ້ນທາງຫຼັກຢູ່ທາງເຂດເໜືອ ຢູ່ທາງຝັ່ງລາວພຸ້ນແຫຼະເນາະ. ດຽວພາມາເບິ່ງນຳກັນ ນີ້ ຈະສັງເກດໄດ້ເລີຍເນາະ ຈະເປັນລົດບັນທຸກສ່ວນຫຼາຍ, ລົດບັນທຸກສິນຄ້ານີ້ເນາະ. ອັນນີ້ຄືທາງຫຼັກເນາະພີ່ນ້ອງເອີຍ, ຢ້ຳເລີຍວ່າທາງຫຼັກ ແຕ່ວ່າຍັງເປັນດິນແດງຢູ່ເນາະ. ນີ້ຍັງເປັນດິນແດງ, ລົດກະບະ ນີ້ ບໍ່ວ່າແຕ່ລົດກະບະ ລົດບັນທຸກທີ່ເດີນທາງໄປມາຍາກເນາະ. ນີ້ ລົດມໍເຕີໄຊກະຍັງຍາກພີ່ນ້ອງເອີຍ. ໂອ້ຍເນາະ ທາງຫຼັກແຕ່ວ່າຍັງເປັນທາງດິນແດງຢູ່ເນາະ. ນີ້ ຊ່ວງນີ້ກະເປັນໜ້າຝົນເນາະ, ກະຕ້ອງທຳໃຈພີ່ນ້ອງເອີຍ. ເດີນທາງສັນຈອນ ການຄົມມະນາຄົມ ໄປມາກະຍາກ ຢ່າງທີ່ເຫັນນີ້ແຫຼະເນາະ. ລົດບັນທຸກກະຈົນໄດ້ຈອດໄວ້ ໄປຕໍ່ບໍ່ໄດ້ພີ່ນ້ອງເອີຍ. ໂອ້ຍເນາະ ອັນນີ້ກະຄືໜ້າຝົນພີ່ນ້ອງເອີຍ. ເອົາ ດຽວຊິພາໄປເບິ່ງໜ້າແລ້ງເນາະ, ເວລາຕົກແລ້ງມາ ຖະໜົນມັນຊິເປັນແນວໃດເນາະພີ່ນ້ອງ. ເອົາ ໄປເບິ່ງນຳກັນ. ນີ້ ອັນນີ້ກະຄືຮອດຍາມແລ້ງເນາະ. ໂອ້ຍ ພີ່ນ້ອງ ຂີ້ຝຸ່ນຂີ້ໄງ່ຕະຫຼົບອົບອວນເບິດເນາະ. ນີ້ ຈາກພົມສີດຳເນາະ, ຈາກພົມສີດຳ ຖ້າວ່າຂີ່ມໍເຕີໄຊໄປນີ້ ພົມນີ້ໝອກເບິດນີ້ເນາະ, ຈົນແນມທາງບໍ່ເຫັນພີ່ນ້ອງເອີຍ ເວລາລົດໃຫຍ່ຂີ່ເນາະ. ເວລາລົດໃຫຍ່ຂີ່ກາຍໄປກາຍມານີ້ ໂອ້ຍ ນີ້ເຫັນບໍ່ນີ້ເນາະ, ຂີ້ຝຸ່ນ ຈົນແນມທາງບໍ່ເຫັນພີ່ນ້ອງເອີຍ. ອັນນີ້ກະຄືຄວາມລຳບາກເນາະ, ກະຄືວ່າຫັ້ນແຫຼະພີ່ນ້ອງເນາະ, ປະເທດເຮົາກະຍັງເປັນປະເທດທີ່ໄດ້ຊື່ວ່າປະເທດກຳລັງພັດທະນາ, ກະຢ່າງທີ່ເຫັນຫັ້ນແຫຼະເນາະ, ກະຕ້ອງທຳໃຈ. ເອົາ ບາດນີ້ເນາະພີ່ນ້ອງເອີຍ, ດຽວບ່າວຈິດຊິພາມາເບິ່ງຖະໜົນຫົນທາງຢູ່ທາງຝັ່ງໄທເນາະ, ແຕ່ວ່າບ່າວຈິດຈະປຽບທຽບທາງໄປນາແລ້ວກັນເນາະ. ທາງໄປນາຢູ່ທາງຝັ່ງໄທນີ້ ບ່າວຈິດມາເບິ່ງແລ້ວກະຍັງດີກວ່າທາງຫຼັກຢູ່ທາງຝັ່ງລາວອີກເດ້ເນາະພີ່ນ້ອງເອີຍ. ອັນນີ້ບ່າວຈິດກະບໍ່ໄດ້ມາເວົ້າດ້ອຍຄ່າໃຫ້ປະເທດໂຕເອງໃດ໋, ແຕ່ວ່າກະຄືມາເວົ້າຄວາມຈິງເນາະ, ຄວາມຈິງມັນກະເປັນແນວນີ້ພີ່ນ້ອງເອີຍ. ບ່າວຈິດກະບໍ່ຢາກຈະເອົາຖະໜົນຫົນທາງຢູ່ທາງໃນກຸງເທບ ໃຫ້ເບິ່ງເນາະ ກໍຄືມັນບໍ່ສົມກັນ ພີ່ນ້ອງເອີຍ. ເອົາ ດຽວພາມາເບິ່ງທາງໄປນ່ານຢູ່ທາງຝັ່ງໄທເນາະ. ກ່ອນອື່ນກໍຕ້ອງຂໍອະນຸຍາດຄລິບຈາກບ່າວໂບ້ເນາະ ພີ່ນ້ອງເອີຍ ໂບ້ໂຊລາເນາະ ເອົາຄລິບຂອງເພິ່ນມາໃຫ້ເບິ່ງນີ້ເນາະ. ອັນນີ້ກໍຄືທາງໄປນາຢູ່ທາງຝັ່ງໄທ ເພິ່ນປູກຄອນກຣີດເບິດແລ້ວ ພີ່ນ້ອງເອີຍ. ທາງໄປນາ ໄປໄຮ່ໄປສວນເນາະ ປູກຄອນກຣີດແບບນີ້ເບິດແລ້ວ. ນີ້ສຸດສາຍຫູສາຍຕາ ໜານີ້ ໂອ້ ນີ້ມາເບິ່ງຄວາມໜາ ພີ່ນ້ອງເອີຍ ເນາະ ຍອດອີ່ຫຼີ ໜາຄັກອີ່ຫຼີ ພີ່ນ້ອງເອີຍ. ທາງໄປນາຍັງເປັນຄອນກຣີດ ຢ່າງໜາ ຢ່າງດີ ຢ່າງອະລັງການເລີຍ. ເອົາຈັ່ງຊີ້ ເອົາຈັ່ງຊີ້ ດຽວເຮົາໄປທາງໃນກັນ ໄປເບິ່ງ ດຽວເຮົາມາເບິ່ງມາຊົມໄປພ້ອມໆກັນນະ ພີ່ນ້ອງເອີຍ. ບໍ່ແມ່ນ ບໍ່ແມ່ນທາງໄປນາຈັ່ງໃດ ຄືຊິໄປທົ່ງນາແມ່ນບໍ່? ໄປທົ່ງນາ ຮະ? ຫ້ວຍ ໄປໃສກໍໄປທາງໄປນາ ໄປໃສກໍໄປທາງໄປນາ ມື້ນີ້ກໍໄປທາງໄປນາອີກແລ້ວ. ແມ່ນ ເອົາ ດຽວເຮົາໄປທາງໃນກັນເດ້. ທາງໄປນາ ແຕ່ວ່າມັນຄົນລະໝ່ອງກັນເດ້. ມັນບໍ່ແມ່ນໝ່ອງດຽວເດ້. ອັນນີ້ບໍ່ແມ່ນອີກຈັງຫວັດໜຶ່ງໄດ໋ນີ້ ອັນນີ້ມັນແມ່ນຈັງຫວັດຍະໂສບໍ່? ເຮົາຊິໄປທາງຮ້ອຍເອັດ ເຮົາຊິເຂົ້າໄປທາງໂຄລາດແລ້ວເດ້ ບຸລີລັມແລ້ວເດ້. ນີ້ຄົນລະຈັງຫວັດເດ້ນີ້. ເອົາຈັ່ງຊີ້ ເອົາຈັ່ງຊີ້ ດຽວເຮົາເຂົ້າໄປເບິ່ງດ້ານໃນກັນອ້າຍ ໄປ ວ່າຈະເປັນທາງໄປນາຫຼືບໍ່ ແລ້ວຈະຄ່ອຍເອົາໄປເບິ່ງທາງກັບລົດເນາະ. ແມ່ນໆໆ ເອົາ ໄປໆໆໆ ໄປ. ທາງຄອນກຣີດໄປນາພີ່ນ້ອງ ນີ້ສົດໆຮ້ອນໆເລີຍ. ໂອ້ໂຫ ປາໂທ້ ທ່ານຜູ້ຊົມເອີຍ ນີ້ ອັນນີ້ ອ້າຍ ເພິ່ນເຮັດອີ່ຫຼີເດ້ນີ້. ອີ່ຫຼີ ອີ່ຫຼີນີ້ ເພິ່ງຈະເທໃໝ່ໆເລີຍ ແບບວ່າໄອ້ເຫຼັກທີ່ເຂົາກັ້ນ ເພິ່ງແກະອອກ ຂ້າງໆນະ ບໍ່ທັນໄດ້ແກະ ຄືເພິ່ງແກະອອກ ຄືຈັ່ງວ່າໄປໃສມາໃສກໍມີແຕ່ທາງໄປນາເດ້ອ້າຍທອງນະ. ນີ້ຈະສັງເກດໄດ້ເລີຍວ່າສອງຂ້າງທາງນີ້ມີແຕ່ທົ່ງໄຮ່ທົ່ງນາເນາະ. ສົງໄສເດ້ບໍ່ທອງ. ແມ່ນ ວ່າປະເທດໄທເພິ່ນເຮັດດີຈັ່ງຊີ້ໄປຕະຫຼອດເບິດທຸກພື້ນທີ່ບໍ່ນໍພຸ້ນນະ. ເພິ່ນມາໃສ່ເຂົ້າ ເພິ່ນມາຫວ່ານເຂົ້າຫວ່ານນ້ຳເພິ່ນພຸ້ນນະ. ປາດໂທ້ ພີ່ນ້ອງເອີຍ ຈະບໍ່ໃຫ້ບອກວ່າໄອ້ທາງໄປນານີ້ແຈສອງຂ້າງທາງ ມີແຕ່ທົ່ງນາເດ້ທຸກຄົນ ມີແຕ່ທົ່ງນາ. ອັນນີ້ ແມ່ນ ທາງໄປນາຂອງແທ້ 100% ນີ້ ນີ້ ອັນນີ້ ປາດໂທ້ ໂອ້ ອັນນີ້ເຂົາເຈົ້າເອົາດິນແບບວ່າມາ ມາຈັ່ງໃດ ມາໃສ່ຂອບທາງມັ້ງນີ້. ໂອ້ ນີ້ເຂົາເຈົ້າ ຈັ່ງໃດນະ ເພິ່ນເອົາດິນມາໃສ່ເພື່ອຫຍັງແດ່ອ້າຍ ຄືເປັນຈັ່ງຊີ້ໄດ້ຂອງ. ອັນນີ້ກໍບໍ່ຈັກຄືກັນ ບໍ່ຈັກ ບໍ່ຮູ້ ບໍ່ຮູ້. ປາດໂທ້ ເທທາງຄອນກຣີດຢູ່ດີໆ ກໍເອົາດິນມາເທໃສ່ນີ້ແໝ. ຫ້ວຍ ຄືເປັນຈັ່ງຊັ້ນເນາະ. ກໍຍັງວ່າຢູ່ ເພື່ອອີ່ຫຍັງເນາະ ພີ່ນ້ອງເອີຍນະ. ປາດໂທ້ ທ່ານຜູ້ຊົມເອີຍ ນີ້ທາງໄປນາອີ່ຫຼີອີ່ຫຼໍເດ້ນີ້ ຍາວສຸດສາຍຕາບ່າວທອງ ສຸດຍອດທຸກຄົນ ສຸດຍອດບໍ່? ນີ້ເມືອງໄທ ນີ້ຄືປະເທດໄທ ນີ້ຄືໄທແລນນະທຸກຄົນ. ເບິ່ງທາງໄປນານະ ຢ່າງໜາເດ້ທອງ. ຢ່າງໜາເລີຍ ໜາດູແມ່ນ 10 ກວ່າເຊັນພຸ້ນບໍ່? ເຈົ້າອິດສາບໍ່ນີ້ ຖາມ ຖາມຈາກໃຈ ອິດສາເລີຍ ອິດສາອີ່ຫຼີເລີຍ ນີ້ທາງໄປນາເດ້ນີ້. ເຈົ້າຊິໄປອິດສາເພິ່ນເຮັດອີ່ຫຍັງ? ເອົ້າ ຂະໜາດ ໂອ້ຍ ເວົ້າອີ່ຫຼີນີ້ ຂ້ອຍຢາກໄດ້ແຮງເດ້ ຄັນໄດ້ຈັ່ງຊີ້ນີ້ຄືຊິຄັກວ່າ. ຄັກບໍ່? ນີ້ໝ່ອງນີ້ກໍ ໂອ້ ເຂົາເຈົ້າເທໃໝ່ໆ ເພິ່ນກຳລັງເທເດ້ອ້າຍ ທາງໜ້ານີ້. ນີ້ໆໆ ເຫັນບໍ່ ໄອ້ ໃສໆໆ ເຫຼັກຂອບທາງ ເຂົາເຈົ້າກຳລັງແກະ. ໂອ້ຍ ພີ່ນ້ອງເອີຍນະຮະ ປາດ ນີ້ແຫຼະຄືປະເທດໄທ ເຮັດອີ່ຫຍັງຕ້ອງບອກໄວ້ເລີຍວ່າ ໂອ້ໂຫ ສຸດຍອດ ເພິ່ນກຳລັງເທ. ກຳລັງເທ ໄປບໍ່ໄດ້ ໄປບໍ່ໄດ້ ທ່ານຜູ້ຊົມເອີຍ ໄປໄດ້ບໍ່ໄດ້ ໄປໄດ້ບໍ່ໄດ້ ເຂົາເຈົ້າເທຂ້າງໜຶ່ງ. ອໍ ເອົາໄວ້ຂ້າງໜຶ່ງ ເພິ່ນໃຫ້ໄປບໍ່ນໍ? ຄືຈະໄປບໍ່ໄດ້ບໍ່? ຮະ? ໄປໄດ້ບໍ່? ຕ້ອງຖາມເພິ່ນຊະກ່ອນເລີຍ ເພິ່ນໃຫ້ໄປບໍ່ລະ? ໄປພີ່ນ້ອງ ເບິ່ງນີ້ ນີ້ໆ ເບິ່ງທາງໜ້ານີ້ ເຂົາເຈົ້າກຳລັງເທເດ້ນະ. ກຳລັງເທເດ້ທຸກຄົນ. ເພິ່ນໃຫ້ໄປບໍ່ນໍລະ? ຖາມເພິ່ນກ່ອນຫາ ບໍ່ເຖົ້າເອີຍ. ເຮົາເຂົ້າໄດ້ບໍ່? ຮະ? ເຮົາໄປໄດ້ບໍ່? ມັນຄືແຄບແທ້. ໄປຖາມເພິ່ນຊະກ່ອນ. ເຈົ້າເບິ່ງ ອ້າຍທອງ ເຈົ້າເບິ່ງນີ້ ພີ່ນ້ອງ ນີ້ໆໆ ເຂົາເຈົ້າກຳລັງເທ ກຳລັງເທໃໝ່ໆ ໃໝ່ໆເດ້ອ້າຍ ໃໝ່ໆເລີຍທຸກຄົນເອີຍ. ໂອ້ໂຫ ນີ້ ພີ່ນ້ອງ ນີ້ຄືເມືອງໄທ ນີ້ຄືປະເທດໄທນະທຸກຄົນ. ເບິ່ງນີ້ ທາງໄປນາ ເຂົາເຈົ້າຍັງເອົາຄອນກຣີດມາເທຢ່າງໃໝ່ໆເລີຍພີ່ນ້ອງ. ເທທາງໄປນາເນາະອ້າຍເນາະ. ແມ່ນ ເທທາງໄປນາ. ໂອ້ຍ ເປັນບຸນຕາເລີຍ. ນີ້ເນາະພີ່ນ້ອງເອີຍ ທາງໄປນາ ສຸດສາຍຫູສາຍຕາ ປູຄອນກຣີດເບິດເລີຍເນາະ. ອັນນີ້ບ່າວຈິດກະມາປຽບທຽບໃຫ້ເບິ່ງເນາະ ລະຫວ່າງທາງຫຼັກຢູ່ຝັ່ງລາວ ກັບທາງໄປນາຢູ່ທາງຝັ່ງໄທນີ້. ທາງໄປນາຢູ່ທາງຝັ່ງໄທນີ້ຍັງດີກວ່າທາງຫຼັກຢູ່ທາງຝັ່ງລາວເນາະ. ອັນນີ້ກະມາປຽບທຽບໃຫ້ເບິ່ງເນາະ ບ່າວຈິດມາປຽບທຽບໃຫ້ເບິ່ງ ກະຄືຢາກໃຫ້ມີການປ່ຽນແປງເນາະ ຢາກໃຫ້ປະເທດລາວເຮົາມີການປ່ຽນແປງ ໄປ ປໃນທາງທີ່ດີ ຢາກໃຫ້ພັດທະນາຂຶ້ນເນາະ ພັດທະນາໄປທາງໜ້າ ບໍ່ແມ່ນຊິພັດທະນາໄປທາງຫຼັງ ພີ່ນ້ອງເນາະ. ກະຢາກໃຫ້ເອົາໄທເນາະ ຢາກໃຫ້ເອົາຖະໜົນຫົນທາງຢູ່ທາງຝັ່ງໄທນີ້ເປັນແບບຢ່າງ ເພາະວ່າຖະໜົນຫົນທາງນີ້ເປັນປັດໄຈຫຼັກເນາະ ເພາະວ່າໃຊ້ການຂົນສົ່ງສິນຄ້າເນາະ ການຄົມມະນາຄົມຕ່າງໆນັ້ນແຫຼະເນາະ ຖະໜົນຫົນທາງ. ຖ້າວ່າຖະໜົນຫົນທາງດີ ກະມີໄຊໄປກວ່າເຄິ່ງເນາະ ພີ່ນ້ອງເອີຍ. ນັ້ນແຫຼະ ກະຢາກຈະໃຫ້ມີການປ່ຽນແປງເນາະ ກະມາປຽບທຽບໃຫ້ເບິ່ງນັ້ນແຫຼະ ກະບໍ່ໄດ້ມີເຈດຕະນາມາດ້ອຍຄ່າປະເທດຂອງຕົວເອງແຕ່ຢ່າງໃດເນາະ ພີ່ນ້ອງເອີຍ. ກະເນາະ ກະຈະມີປະມານນີ້ ມາປຽບທຽບໃຫ້ເບິ່ງ ກະຄືຢາກໃຫ້ເອົາຝັ່ງໄທເປັນແບບຢ່າງເນາະ ກະຈະເປັນປະມານນີ້ເນາະ. ຈາກປະສົບການທີ່ບ່າວຈິດໄດ້ອາໄສຢູ່ປະເທດໄທມາກະຫຼາຍປີເນາະ ເດີນທາງໄປໃສມາໃສກະສະດວກສະບາຍແຮງເນາະ ພີ່ນ້ອງເອີຍ ບໍ່ມີຫຼຸມບໍ່ມີບໍ່. ແຕ່ວ່າກັບໄປຢູ່ບ້ານກະມີຫຼຸມມີບໍ່ ຖະໜົນຫົນທາງກະຍັງເປັນດິນແດງຢູ່ເນາະ ມັນກະຍາກລຳບາກ ກະຢ່າງທີ່ເຫັນນັ້ນແຫຼະເນາະ ພີ່ນ້ອງເອີຍ ເອົາມາໃຫ້ເບິ່ງ ກະຈະເປັນປະມານນີ້ເນາະ. ກະຢາກໃຫ້ມີການປ່ຽນແປງເນາະ ພີ່ນ້ອງເອີຍ ຢາກໃຫ້ມີການປ່ຽນແປງໄປໃນທາງທີ່ດີຂຶ້ນເນາະ. ເອົາ ກະຈະເປັນປະມານນີ້ແຫຼະເນາະ ພີ່ນ້ອງ. ສຳລັບຄລິບນີ້ ບ່າວຈິດກະຂໍໂຕລາໄປກ່ອນເດີເນາະ ພີ່ນ້ອງ. ຖ້າວ່າບ່າວຈິດເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳເນາະ. ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລກົດແຊ ກົດຕິດຕາມ ແລະ ທີ່ສຳຄັນເນາະ ແລະ ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ ພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ ບ່າວຈິດກໍຂໍໂຕເອີ່ຍຄຳວ່າ ສະບາຍດີ ຂໍໂຕລາໄປກ່ອນເດີ.